ສະບາຍດີທ່ານຜູ້ຊົມ ສະບາຍດີປ້າລຸງອາທຸກໆທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວພາເລາະທ່ານຜູ້ຊົມ. ອີພີນີ້ກະຢູ່ບ້ານຕານາງນ້ອຍທ່ານຜູ້ຊົມ ບ້ານຕານາງນ້ອຍ ເມືອງເຊໂປນ ແຂວງສະຫວັນນະເຂດ. ພາທ່ານຜູ້ຊົມມາເລາະຊົມ ມາທ່ຽວຊົມວິຖີຊີວິດຍາມແລງໆຂອງໝູ່ບ້ານເຂົາເຈົ້າທ່ານຜູ້ຊົມ. ຕອນນີ້ນາງນ້ອຍເພິ່ນກຳລັງຕຳເຂົ້າ. ໄປບ່ອນໃດເຮົາກໍເຫັນເພິ່ນຕຳເຂົ້າ. ມີເສົາໄຟຟ້າເດີ ແຕ່ຍັງບໍ່ທັນໄດ້ຊົມໃຊ້ໄຟຟ້າທ່ານຜູ້ຊົມ. ເຂົາເຈົ້າຍັງທັນໄດ້ລົງມາແບ່ງໃຫ້ເນາະ. ບ້ານນີ້ບ້ານນ້ອຍທ່ານຜູ້ຊົມ ບໍ່ເທົ່າໃດຫຼັງຄາເຮືອນ. ມີສາຍນ້ຳຫ້ວຍເລາະ ເລາະກາງໝູ່ບ້ານເນາະ ຜ່ານເສັ້ນທາງ. ໂອ້ ຕຳເຂົ້າອີກພຸ້ນ. ລົງແຂກຕຳເຂົ້າ. ອໍ ຕຳກັນຫຼາຍຄົນຂະໜາດເນາະ ຢູ່ນີ້ເນາະ. ຕຳກັນຫຼາຍຄົນຂະໜາດ. ລູກເຕົ້າເຫຼົ່າຕາເຕັມ. ຢູ່ຫັ້ນກໍຕຳ ຢູ່ພຸ້ນກໍຕຳເດີທ່ານຜູ້ຊົມ ຢູ່ພຸ້ນກໍຕຳ. ຕຳ ຕຳ ຕຳ. ເມື່ອຍບໍ່? ເມື່ອຍເນາະ ຕຳເຂົ້າເນາະ. ລາວວ່າຫາກໍມາແຕ່ຫາໜໍ່ໄມ້ ລາວວ່າ ມາຫາໜໍ່ໄມ້ ມາກໍຕຳເຂົ້າ. ມາຮອດ ລູກສາວບໍ່ມີບໍ່? ບໍ່ມີເອີຍ ບໍ່ມີລູກສາວ. ໂອ້ ສາວຍັງນ້ອຍໆ ເອົ້າ. ສອງຄົນນີ້ຜູ້ສາວເດ້ທ່ານຜູ້ຊົມ ໄວລຸ້ນປະຈຳໝູ່ບ້ານ. ເອົາ ເອົາ ຕັ້ງໃຈຕຳເດີອີຫຼ້າເດີ. ບຸມບຳ ບຸມບຳ. ເປັນຂາວເນາະ ຕົວນີ້ເນາະ. ເຂດເມືອງເຊໂປນນີ້ກະມີແຕ່ຄົນຕຳເຂົ້າແຫຼະທ່ານຜູ້ຊົມເນາະ ຫຼາຍ. ນອກຈາກເຮົາໄປເມືອງໃໝ່. ບ້ານນີ້ປະມານເຈັດຫຼັງຄາເຮືອນ ຢູ່ແຄມທາງ. ໝູ ເປັດ ໄກ່ ສະບາຍ ກິນຢູ່ນີ້ເລີຍ. ໄກ່ຕຸ້ຍພີດີງາມເດ້ ໄກ່ໃນຊົນນະບົດ ທັງຕຳທັງຈົມເນາະ ອັນນັ້ນກະ. ເປັດໄກ່ກິນຢູ່ນີ້ສະບາຍ ກິນຄານີ້ເລີຍ. ເມື່ອຍແລ້ວບໍ່? ເມື່ອຍແລ້ວບໍ່ນ້ອງ? ເມື່ອຍແລ້ວເພິ່ນວ່າ. ຮືອນຊານເຂົາເຈົ້າທ່ານຜູ້ຊົມ. ທາງຫຼັງເປັນໄຮ່ເປັນສວນ. ສວນມັນສຳປະຫຼັງເພິ່ນທ່ານຜູ້ຊົມ. ໂອ້ ນີ້ກຳລັງໜຶ້ງເຂົ້າ. ໝໍ້ເຂົ້າກັບໝໍ້ເຂົ້າທອງແດງເດ້ທ່ານຜູ້ຊົມເນາະ. ໝໍ້ ສະບາຍດີ. ສະບາຍດີ. ປູກເຂົ້າໄຮ່ແລ້ວບໍ່? ຍັງ. ຍັງເນາະ. ຊ່ວງນີ້ເຮັດຫຍັງຊ່ວງນີ້? ເຮັດມັນ. ມັນສຳປະຫຼັງ ປູກມັນຂາຍ. ຂາຍໝົດແລ້ວບໍ່? ຂາຍໝົດແລ້ວ. ໄດ້ຈັກລ້ານປີນີ້? ໄດ້ 5 ລ້ານ. ໄດ້ 5 ລ້ານ. 5 ລ້ານ ລົງທຶນເດ້? ລົງທຶນຂຸດຂຸມ ຂຸມອັນນັ້ນ 5 ລ້ານ ເພິ່ນຈົບ. ເອົາຂຸດເອົາບໍ່ ຫຼືເອົາລົດໄຖ? ເອົາຂຸດເອົາ. ຂຸດເອົາ ບໍ່ໄດ້ລົງທຶນຫຼາຍຕິ? ຈ້າງເຂົາ. ຈ້າງບໍ່? ຢ່າວ່າເອົາແຮງຕົວເອງເຮັດ. ແຮງ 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 ກະແຮງແລ້ວ ແຮງນຳກັນ. ເອົາແຮງແດ່ ຈ້າງແດ່. ຈ້າງແນວນັ້ນ ມັນຈັ່ງແລ້ວໄວເນາະ. ໄດ້ 5 ລ້ານ ກໍປະມານ 8,000 ບາດທ່ານຜູ້ຊົມ. ຕໍ່ປີໜຶ່ງ ລະດູການເກັບກ່ຽວມັນສຳປະຫຼັງ. ເອົ້າ ເຂົາກໍຫຼາຍກໍຫຼາຍ. ຜູ້ໃດຫຼາຍກໍໄດ້ຫຼາຍເນາະ. ຫຼາຍ. ເຈົ້າຄືບໍ່ເຮັດຫຼາຍໆຊະ ໃຫ້ມັນໄດ້ຫຼາຍໆ. ຫຼາຍຢູ່ພຸ້ນ ເອົາ ບໍ່ເກີດ. ບໍ່ເກີດເນາະ ມັນຕາຍ. ໂດຍ ໂດຍ ຂອບໃຈ ຂອບໃຈ. ເຮືອນເຈົ້າເນາະ? ເຮືອນເຮົາລະ. ຈັກຄົນຢູ່? ສີ່ຄົນ. ສີ່ຄົນ ຄອບຄົວ ລູກສອງ. ຊາຍ. ໂອ້ ຍິງສອງ. ໂດຍ ໂດຍ. ໂອ້ ນີ້ລາວເອົາລົດຟອດໄຖເອົາປຸກຕາມນີ້ແຫຼະທ່ານຜູ້ຊົມ. ໝູ່ບ້ານແຄມທາງ ພຸ້ນນະ ພຸ້ນແມ່ນໄຮ່ເຂົາເຈົ້າເດີທຸກຄົນທ່ານຜູ້ຊົມ. ເຫັນດຳໆຢູ່ພຸ້ນ ກໍຈູດໄຮ່ໃໝ່ໆລະ. ຈັກໜ້ອຍເພິ່ນປູກເຂົ້າແລ້ວ ຈັກເຮົາຊິເຫັນເພິ່ນມື້ໃດແລ້ວ ເພິ່ນປູກເຂົ້ານີ້ ມາມື້ໃດໂຊກດີກໍຊິເຫັນເພິ່ນປູກເຂົ້າເນາະ ວິຖີປູກເຂົ້າ ຂອງປູກເຂົ້າໄລ່. ໂອ້ ຄວາຍຜູ້ໃດເດ້ນີ້ເນາະ. ໝ່ອງນີ້ກໍຕຳເຂົ້າເດ້. ໂອ້ ໝ່ອງນີ້ວິວຄັກເດ້ ວິວງາມເດ້ ບ່ອນເພິ່ນຕຳເຂົ້ານີ້. ເສຍດາຍລາວບໍ່ຢູ່ຊັ້ນເນາະ. ປົບປະແຫຼະ ໄປເຂົ້າຫ້ອງນ້ຳບໍ່? ເຈົ້າຂອງບໍ່ຢູ່ຊ້ຳ. ໝູ່ບ້ານລິມທາງເນາະທ່ານຜູ້ຊົມ ວິຖີຊີວິດຂອງຊາວບ້ານ ໝູ່ບ້ານລິມທາງ ເປັນພໍ່ແມ່ພີ່ນ້ອງຊົນເຜົ່າຕຣີ. ປະມານເຈັດແປດຫຼັງຄາ ເຈັດແປດຄອບຄົວ. ຕົ້ນດອກ ຕົ້ນບອນນີ້ໃຫຍ່ຄັກຂະໜາດທ່ານຜູ້ຊົມ. ໂອ້ ອັນນີ້ຄັນຜູ້ໃດລ້ຽງໝູກະໄປຕົ້ມໃຫ້ໝູກິນ ບອນ. ອັນນີ້ຍັງຕຳບໍ່ແລ້ວຢູ່ນະ ປຸມປຳ ປຸມປຳ. ລົດເຮົາຈອດຢູ່ພຸ້ນ. ບັນຍາກາດດີ ໝູ່ບ້ານນີ້ກະ ນ້ຳຫ້ວຍໄຫຼຜ່ານ. ທາງນາງນ້ອຍເພິ່ນຍັງຕຳບໍ່ແລ້ວຢູ່ເນາະ. ໂອ້ ຕຳ ຍັງບໍ່ແລ້ວເນາະເຈົ້າເນາະ. ຜູ້ໃດເຈັບ? ນ້ອຍໆນີ້ກໍຕຳເຂົ້າແລ້ວ. ຊົນນະບົດຍາມແລງ ທ່ານຜູ້ຊົມ ຍາມຄ່ອຍຄ່ຳຍາມແລງ. ບ້ານນີ້ກໍອີກໜຶ່ງໝູ່ບ້ານທີ່ບໍ່ມີໄຟຟ້າ. ເຮົາຫຍັບມາແຕ່ໝູ່ບ້ານນັ້ນແຫຼະທ່ານຜູ້ຊົມ. ເພິ່ນໄດ້ຫຍັງມາກິນເນາະ? ຍອດມັນ ເອົາມາລວກກິນຈ້ຳແຈ່ວເນາະ. ນີ້ແຫຼະ ເພິ່ນມາແຕ່ໄຮ່ແຕ່ສວນທ່ານຜູ້ຊົມ. ວ້າ ເຮົາເຫັນພໍ່ເຖົ້ານັ້ນເພິ່ນຈັກສານຢູ່. ສະບາຍດີພໍ່ເຖົ້າ. ສະບາຍ. ບ້ານສວນ ບ້ານສວນ. ເລົາຕອກເຮັດຫຍັງໂຕນີ້? ຕອກນີ້ ໄມ້ພຸງ ໄມ້ພຸງ ແລ້ວຊິເຮັດຫຍັງໂຕນີ້ເນາະນີ້? ເຮັດ ສານ ເຄາະນີ້ ເຄາະນີ້ ເຄາະໄກ່. ໂອ້ ຫຼົກໄກ່. ຫຼົກໄກ່ ຫຼົກໄກ່ ເອີ້ນຫຼົກໄກ່ ບ່ອນໃສ່ໄກ່ທ່ານຜູ້ຊົມ. ນີ້ ໃຫ້ໄກ່ນອນເນາະ. ໄກ່ນອນ ໃຫ້ໄກ່ນອນ ສານໃຫ້ໄກ່ນອນ ຕຸ້ມໄກ່ເນາະ ໄມ້ພຸງເດ້ທ່ານຜູ້ຊົມ. ນີ້ ໄມ້ໂຕນີ້ລາວສານ ໄມ້ພຸງ ໄມ້ພຸງຈະມີເນື້ອໜາກວ່າເນາະ ໜຽວກວ່າ ທົນຕໍ່ມອດເນາະ. ໄມ້ພຸງນີ້ ສັບໄມ້ພຸງກໍຕ້ອງເອົາມາ ນີ້ທ່ານຜູ້ຊົມ ສັບຟາກປູເຮືອນນີ້ ເອົາມາປູເຮືອນນີ້ກໍໄດ້. ແມ່ນນີ້ ໄມ້ພຸງ ເອີ້ນໄມ້ພຸງ ໄມ້ພຸງ ໄມ້ພາງ ໄມ້ພາງ ໄມ້ພາງມັນບາງເນາະ. ບາງ. ໄມ້ພຸງຈະໜາກວ່າ. ສານໂຕນີ້ແລ້ວສານຫຍັງແດ່? ຕິບເຂົ້າກໍສານໄດ້ບໍ່? ໄດ້. ໂອ້ ຕິບເຂົ້າກໍໄດ້ ຍ່າງກໍໄດ້ ຍ່າງກໍໄດ້. ເຮັດຂາຍຢູ່ບໍ່? ມີບໍ່ໂຕເຮັດຂາຍກະ? ເຮົາບໍ່ໄດ້ເຮັດໜຶ່ງ ເຮົາເຮັດທີ່ໃນ. ໂອ້ ດຽວນີ້ບໍ່ໄດ້ສານພວກອັນນັ້ນຂາຍເນາະ. ບໍ່ມີຕອກນະ. ໂອ້ ເອົາໄປໃຫ້ລູກຫຼານໄປຕັດໃຫ້ບໍ່ໄດ້ບໍ່? ໄປຕັດ ນີ້ຕັດເທີນຈຳພີນີ້. ໄປໄກຈະບໍ່ໄດ້. ເຈັບ ເຈັບ ເຖົ້າແລ້ວເນາະ. ເຖົ້າ. ນີ້ພໍ່ເຖົ້ານີ້ເພິ່ນເປັນຄົນຈັກສານທ່ານຜູ້ຊົມເນາະ ເປັນຊ່າງຈັກສານ ມີຕິບເຂົ້າກໍໄດ້ ມີພວກກະດົ້ງຜັດ ພວກກະຍັງທີ່ເຂົາຮູດເຂົ້າແລ້ວມາອາໄສຫັ້ນນະ. ມີບໍ່ຢູ່ເຮືອນ ມີບໍ່ໂຕເຮັດແລ້ວກໍມີບໍ່? ຍັງ. ມີບໍ່ໂຕຢູ່ເຮືອນ ມີບໍ່? ບໍ່ມີ ບໍ່ມີເນາະ. ມີແຕ່ຕອກແນ່. ໂອ້ ຢ້ານວ່າມີພວກກະຍັງກໍຍັງມີໂຕເຮັດໄວ້ໃຫ້ຜູ້ຊົມເພິ່ນເບິ່ງຫັ້ນນະ. ບໍ່ມີເນາະ. ຍັງເປັນຜັດ ນີ້ຜັດນີ້. ໂອ້ ກະດົ້ງຜັດນະ. ກະດົ້ງຜັດ. ອໍ ໂຕພວກກະຍັງພວກອະດືນັ້ນບໍ່ມີແລ້ວເນາະ. ໂດຍ ນີ້ພໍ່ເຖົ້າເພິ່ນຝ່າຍຈັກສານທ່ານຜູ້ຊົມເນາະ. ເຮືອນຊານເພິ່ນກໍປຸກຕາມຕະພັງດິນເລີຍເດ້ທ່ານຜູ້ຊົມເນາະ ຕັ້ງຂຶ້ນແບບນີ້ເລີຍ ຢູ່ຕາມເປັນຕາມເກີດ ຫຼືຕາມງົບທີ່ມີຫັ້ນແຫຼະ ວ່າຊັ້ນຊະເນາະ ບໍ່ໄດ້ປັບໜ້າດົງໜ້າດິນເດ້ເນາະ ເຂົາເຈົ້າກໍຢູ່ແບບນີ້ເລີຍທ່ານຜູ້ຊົມ. ຢູ່ກັນແບບເ ແຈກຈ່າຍຕາມເສັ້ນທາງເນາະ. ບ້ານນີ້ໄດ້ໄຟຟ້າລົງແລ້ວ ບ້ານເຮົາເລາະມາທາງເທິງພີ້ໄດ໋ທ່ານຜູ້ຊົມ. ສ່ວນຫຼາຍແມ່ນພີ່ນ້ອງຊົນເຜົ່າຕຣີ ຊົນເຜົ່າບຣູ ເຂດນີ້ເນາະ. ຍາມແລ້ງໆນີ້ກະເຂົາເຈົ້າມາຕັກນ້ຳຕັກໃນ. ຕັກນ້ຳເນາະ ຕັກນ້ຳກິນບໍ່ລະ? ມາແຕ່ໄຮ່ແຕ່ສວນ ນ້ຳລິນຈາກພູເຂົາທ່ານຜູ້ຊົມເນາະ ຕໍ່ມາຈາກພູເຂົາພຸ້ນລະ ຝັ່ງພຸ້ນພຸ້ນລະ ໄຫຼລິນຕະຫຼອດແລ້ງຕະຫຼອດຝົນເລີຍນະ. ຊາວບ້ານເພິ່ນກໍມາເອົາໄປໃຊ້ ໄປຕົ້ມກິນ ໄປກິນ ບໍ່ໄດ້ຕົ້ມກໍມີເນາະ ຜູ້ໃຊ້ເອົາໄປກິນ ແລ້ວກໍຜູ້ມາອາບຢູ່ນີ້ກໍມີທ່ານຜູ້ຊົມເນາະ. ຫາບເມືອໃສເຈົ້າ? ຫາບເມືອທາງໃດເຮືອນເຈົ້າ? ຢູ່ນີ້ ຢູ່ນີ້ຫຼືຢູ່ພຸ້ນ? ທີ່ງຶກພະຍັກໜ້າມານີ້ບໍ່ເປັນ ເວົ້າລາວບໍ່ເປັນເດ້ນີ້ທ່ານຜູ້ຊົມ ເວົ້າພາສາລາວບໍ່ເປັນ ເດັກນ້ອຍໃນຊົນນະບົດນີ້ ນ້ອຍນັກຜູ້ຈະເວົ້າເປັນ. ເຂົາເຈົ້າກໍໃຊ້ຊີວິດຕາມວິຖີຂອງເຂົາເຈົ້າເນາະ. ນາງນ້ອຍຜູ້ນັ້ນພັດທຳຄວາມສະອາດເກັ່ງແທ້ລາວ. ເຕັມແລ້ວກໍຫາບເມືອບາດນີ້. ໂອ້ ເພິ່ນຫິວເມືອແລ້ວພຸ້ນນະ. ບ່າວຈອຍພາຂຶ້ນມາເບິ່ງເຮືອນຊານເພິ່ນໃກ້ໆກ່ອນທ່ານຜູ້ຊົມເນາະ. ແຕ່ລະຄອບຄົວຢູ່ລິມທາງລິມຖະໜົນ. ບໍ່ມີໄຟຟ້າເດ້ທ່ານຜູ້ຊົມ ຄອບຄົວນີ້ເນາະ. ຕໍ່ໜ້າເຮົານີ້ບໍ່ໄດ້ໃຊ້ໄຟຟ້າ. ຈັກເຫັນເພິ່ນເຮັດຫຍັງຢູ່ຊານ ກໍເອົາໄປຖາມເພິ່ນກ່ອນ. ບັນຊວນ ບັນຊວນ. ໂອ້ ໝານີ້ບໍ່ເປັນຫຍັງບໍ່? ບໍ່ເປັນຫຍັງບໍ່ ອາຈໍນີ້? ເບິ່ງມາໃກ້ຄົນເຈົ້າ. ເອົາ ໄລ່ ໄລ່ ໄລ່ລາວນີ້. ເອົາຕີຫັ້ນແກ. ອາບັງບໍ່? ອາບັງ. ໂອ້ ກະຈາບັງເບິ່ງເດີ. ໂອ້ ຢູ່ລິມຖະໜົນ. ໂອ້ ເຮັດຫຍັງ ເຮັດໃຫ້ໄດ້ກິນອາບັງນັ້ນ? ຕານີ້ ຕານີ້ແຫຼະຈາ. ຈາເຖາະ ລອງຈຸ. ຕົ້ມບໍ່? ຕົ້ມຫຼືແກງ? ຕົ້ມ. ຕົ້ມເນາະ. ເອົາ ຫາມາແຕ່ໄຮ່ບໍ່? ບໍ່ ແຕ່ນ້ຳເຊແຫຼະ. ໄປຫາແຖວນ້ຳເຊເນາະ. ຕາບະ ແກງໜໍ່ໄມ້ ຕົ້ມໜໍ່ໄມ້ເພິ່ນວ່າ. ຕາມວິທີເພິ່ນ. ຢູ່ກັນຈັກຄົນໃນເຮືອນ? ລູກເອີຍ. ໄດ້ລູກຈັກຄົນ? ສາມ. ສາມຄົນ. ໂອ້ ສີ່ ສີ່ຄົນ. ລູກກໍຫຼົງອີກແລ້ວບັດນີ້ເນາະ. ໂອ້ ສີ່ຄົນເນາະ. ສີ່ຄົນ. ນັ້ນ ຍັງທັນໄດ້ສ້າງຄອບຄົວຈັກຄົນ? ມີແລ້ວບໍ່ ຜູ້ເອົາຜົວເອົາລູກເອົາເມຍ? ບືນນະບໍ່? ຜູ້ເອົາເມຍ ເອົາຜົວນີ້ມີແລ້ວບໍ່ລູກສາວ? ມີ. ມີແລ້ວ. ລູກສາວໃຫຍ່. ໂອ້ ຍັງບໍ່ເອົາຜົວ. ຍັງບໍ່ເອົາຜົວ. ຍັງຜູ້ສາວ. ຍັງເປັນຜູ້ສາວກັບຜູ້ບ່າວເນາະ. ໂດຍ ໂດຍ ໂດຍ. ນີ້ແຫຼະ ເພິ່ນເຮັດກິນແກງໜໍ່ໄມ້ ມື້ແລງຕົ້ມໜໍ່ໄມ້ເພິ່ນວ່າ. ທາງນີ້ແມ່ ພໍໄດ້ສອບຖາມຊຸມເພິ່ນທ່ານຜູ້ຊົມເນາະ. ນີ້ກະເຮືອນຊານ ເຈົ້າກໍປຸກຕາມນີ້ແຫຼະ ຢູ່ຕາມວິຖີຂອງເຂົາເຈົ້າ ທ່ານຜູ້ຊົມ. ຄືຊິແມ່ນເລົ້າເຂົ້າ ເລົ້າເຂົ້າເດ້ທ່ານຜູ້ຊົມເນາະ. ອັນນີ້ ບ່າວຈ່ອຍກໍໜ້າຈະແມ່ນເຮືອນນອນຜູ້ສາວ ເປັນເຮືອນນອນຜູ້ສາວ. ຊົນນະບົດນີ້ມັກໃຫ້ຜູ້ສາວນອນຕ່າງຫາກເດ້ທ່ານຜູ້ຊົມ. ພາເລາະພາຊົມວິຖີຄວາມເປັນຢູ່ຂອງເຂົາເຈົ້າທ່ານຜູ້ຊົມເນາະ. ນີ້ກໍເລື່ອງລາວແຕ່ລະໝູ່ບ້ານ ຕາມລິມຖະໜົນ ລິມແຄມທາງ ລິມແຄມທາງເນາະ. ເຮົາກໍພາເລາະພາຊົມພາທ່ຽວມື້ນີ້ ຖືວ່າຊ່ວງນີ້ກໍຈະເຫັນຄລິບເຮົາພາເລາະພາທ່ຽວແບບນີ້ແຫຼະທ່ານຜູ້ຊົມເນາະ. ຍັງບໍ່ມີແຜນໄປເມືອງອື່ນ ແຕ່ວ່າທ້າຍເດືອນນີ້ເຮົາຍັງຈະເດີນທາງໄປສູ່ທາງແຂວງຄຳມ່ວນທ່ານຜູ້ຊົມເນາະ. ຈະໄປຮ່ວມເປັນຮ່ວມທີມງານຂອງບ່າວຈ່ອຍຢູ່ທາງແຂວງຄຳມ່ວນທ່ານຜູ້ຊົມເນາະ. ຈະພາທ່ານຜູ້ຊົມໄປທ່ຽວທາງເຂດແຂວງຄຳມ່ວນ ກໍຈະມີໄປເມືອງລັບແລເນາະ ເມືອງລັບແລ. ດຽວຊິພາທ່ານຜູ້ຊົມໄປທ່ຽວເມືອງລັບແລ ຕິດຕາມໄວ້ ກົດຕິດຕາມໄວ້ທ່ານຜູ້ຊົມ. ທ່ຽວຊົນນະບົດເຂດເມືອງບົວລະພາເນາະ ເມືອງໄຊບົວທອງ ເຂດນັ້ນທ່ານຜູ້ຊົມ ແຂວງຄຳມ່ວນເນາະ. ຕິດຕາມໄວ້ ທ້າຍເດືອນນີ້ລະ ເຮົາຈະເດີນທາງລົງໄປພຸ້ນ. ມີໂອກາດເຮົາກໍຈະໄດ້ເດີນທາງໄປແຂວງໄຊສົມບູນອີກເນາະທ່ານຜູ້ຊົມເນາະ. ໂອເຄ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ເດີ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ສະບາຍດີ.